ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະສາວນາງກະເພາະວ່າຖາມຄຳຖາມຄືນນີ້ນຳນ້ອງກະແຕ ສາວນາງກະບໍ່ຮູ້ເນາະວ່າມັນເປັນຈັ່ງໃດ ເພາະວ່າມັນແບບ FC ແບບຫຼາຍຄົນເນາະ ເມັ້ນມາວ່າ ອ້າວ ສາວນາງເຂົາຄືບໍ່ຂາຍມຸງເກົ່າ ຄືບໍ່ຊື້ມຸງເກົ່າ ສາວນາງກໍບໍ່ຮູ້ອັນນີ້ຫັ້ນພໍ່ແມ່ພີ່ນ້ອງ ເພາະວ່າຜູ້ໃຫຍ່ທາງເບົາໂອລາວ ຜູ້ໃຫຍ່ທາງເບົາໂອລາວເປັນຄົນຊື້ເນາະ ທີ່ວ່ານ້ອງຂອງສາວນາງຊື້ ເພາະວ່າລາວເຈົ້າຂອງເງິນ ຕ້ອງໃຫ້ເຂົ້າໃຈພໍ່ແມ່ພີ່ນ້ອງ ເພາະວ່າເຈົ້າຂອງເງິນເພິ່ນ ເພິ່ນໃຫ້ເບົາໂອຊື້ຢູ່ໃສ ເພິ່ນກໍຕ້ອງຊື້ຢູ່ພຸ້ນ. ເພາະວ່າຕອນນີ້ມັນບໍ່ກ່ຽວກັບທາງຜູ້ໃຫຍ່ທາງນັ້ນເດີພໍ່ແມ່ພີ່ນ້ອງ ແຕ່ສາວນາງເວົ້າມຸມມອງທີ່ວ່າເວົ້າອອກມາໃຫ້ເຂົ້າໃຈ FC ທີ່ເຂົ້າມາເມັ້ນມາວ່າ ເອົ້າ ລະຢາກໄດ້ລາຄານັ້ນລາຄານີ້ ແຕ່ຜູ້ໃຫຍ່ທາງເບົາໂອລາວກະບອກແລ້ວ ເບົາໂອລາວກະມາຖ່າຍແລ້ວ ດິນຕອນນີ້ ເພາະວ່າເພິ່ນບອກໃຫ້ໄປຊື້ຢູ່ພຸ້ນ ເພາະວ່າຕອນນີ້ມັນຮອມກະແມ່ນພໍ່ແມ່ພີ່ນ້ອງ ເພາະວ່າມັນຮອມ ເພາະວ່າຫຼັກແດນມັນບໍ່ຮອດພີ້ ເພາະວ່າທາງພີ້ມັນເປັນຫົນທາງ ແດນມັນບໍ່ໄດ້ຮອດໄດ້ຫຼັກຮົ້ວສາວນາງ ເພາະວ່າມັນມີທາງເຂົາຈົງໃຫ້ທາງດິນເຂົ້າມາ ດິນບ່າວລຳເພີນແຕ່ກີ້ນີ້ເດ້ພໍ່ແມ່ພີ່ນ້ອງ ມັນຊິຮອດຕຶກຂ້າງຫ້ອງນ້ຳເພິ່ນເນາະ ດິນຕອນນີ້ຫັ້ນ. ເອົ້າ ທ່ານສາວນາງກະຊິໄປຖ່າຍ ຊິໄປແບບວ່າໄປເວົ້າໃຫ້ເຂົ້າໃຈກັນພໍ່ແມ່ພີ່ນ້ອງ. ໂອເຄ ສະບາຍດີ ສະບາຍດີເນາະ. ເອົ້າ ສະບາຍດີອີກເທື່ອໜຶ່ງທາງຊ່ອງສາວນາງ. ໂອ້ຍ ຈັບເອົາກໍໄດ້ ຈັບ ຈັບເອົາໂລດ. ຫາແນວມາເຕັງໄວ້ນ້ອງ ຂາມັນນັ້ນນະ ຂາມັນນ້ອຍ ຮະ ຂາມັນອັນນັ້ນ. ມື້ນີ້ກໍຄືຊິເຄຍປະເດັນແດ່ໜ້ອຍໜຶ່ງພີ່ນ້ອງເນາະ ກໍຄືເຫັນທາງຄລິບຂອງອ້າຍລາວພາເພີນເພິ່ນໄດ້ລົງໄປ ອັນນີ້ກໍຂໍອະນຸຍາດພາດພິງເພິ່ນເດີພີ່ນ້ອງເນາະ ໃນຊ່ອງຂອງອ້າຍລາວພາເພີນຫັ້ນລະ ເພິ່ນລົງໄປແລ້ວກໍຊິມີປະເດັນເດືອດຫຼາຍຢ່າງເນາະ. ອັນນີ້ກໍ ມານັ່ງນຳກັນ ໄດ້ຍິນແຕ່ສຽງປາກ. ບໍ່ເປັນຫຍັງ ອັນມີແຕ່ວ່າເຮົາຊິເຄຍໄປແຕ່ລະປະເດັນ ປະເດັນແລກກໍຄືເລື່ອງການຊື້ທີ່ດິນ ຊື້ທີ່ດິນທີ່ເບົາອີ່ຫຼີໄດ້ເປັນສະພານບຸນໃຫ້ເພິ່ນຫັ້ນ ກໍຄືມື້ຄືນນີ້ເນາະ ເຮົາໄດ້ເບິ່ງຄລິບເອື້ອຍນາງກັບອ້າຍລາວພາເພີນເນາະ ກັບໜຸ່ມໂອຍເນາະ ໜຸ່ມໂອຍນີ້ຕັດອອກ ເພາະວ່າໜຸ່ມໂອຍນີ້ບໍ່ໄດ້ກ່ຽວຂ້ອງໃນໂຕນີ້ ກໍຄືມີການຕັ້ງຄຳຖາມວ່າເປັນຫຍັງຄືທາງຜູ້ຫຼັກຜູ້ໃຫຍ່ ແລ້ວກະບໍ່ມາຊື້ດິນໂຕນີ້ຄືນ ເພາະວ່າທາງເອື້ອຍນາງນີ້ກະ ອັນພ້ອມຊິຂາຍຄືນໃຫ້ ໃນຂໍ້ຕົກລົງໃນຕອນທີ່ວ່າໃນການຊື້ຂາຍຫັ້ນເນາະ ໃນຕອນໂຕນີ້ ມີແຕ່ວ່າມື້ນີ້ເຮົາຊິໃຫ້ຄຳຕອບໂດຍການທີ່ວ່າໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເປັນຜູ້ຕອບເອງ ເພາະວ່າໃນນາມທີ່ເຮົາເປັນສະພານບຸນຊື່ໆ ເຮົາກໍມີໜ້າທີ່ເອົາເງິນນະໄປມາຊື້ ເພິ່ນຢາກໄດ້ບ່ອນໃດ ເຮົາກໍ ອັນຊື້ບ່ອນນັ້ນ ກໍຄືດິນຕອນເກົ່າເນາະ ທີ່ນ້ອງເອື້ອຍນາງຊື້ໄວ້ນີ້ ແລ້ວເພິ່ນກໍເຄີຍບອກໃຫ້ຂ້ອຍນະມາຖ່າຍເບິ່ງວ່າມັນຄວາມກວ້າງແບບໃດ ມັນສັ້ນສ່ຳໃດ ຍາວສ່ຳໃດ ເພິ່ນກໍຊິໄດ້ພິຈາລະນາຖືກເນາະ. ແລ້ວກໍເຮົາເອງນີ້ກໍບໍ່ໄດ້ມາພົວພັນທາງດ້ານເອື້ອຍນາງວ່າຊິຊື້ໃນໂຕນີ້ ເພາະວ່າເຮົາກໍບໍ່ໝັ້ນໃຈວ່າເພິ່ນຊິເອົາຫຼືບໍ່ ຫັ້ນນະ ເຮົາກໍບໍ່ທັນລຸລ່ວງກັນໃນໂຕນີ້ເນາະ ແຕ່ວ່າເຮົາມາເບິ່ງໄວ້ວ່າມັນກວ້າງເທົ່າໃດເທົ່າໃດ ເຮົາກໍເຮັດຕາມເພິ່ນສັ່ງ ແລ້ວໃນເມື່ອເພິ່ນບອກວ່າມັນຢາກແຄບໂພດ ເພິ່ນວ່ານະ ຢາກຊື້ໃຫ້ ຢາກຫາໂຕມັນກວ້າງກວ່າໃຫ້ນ້ອງເພິ່ນ ເຮົາກໍເລີຍວ່າ ບອກເພິ່ນວ່າ ເອີ ເຮົາກໍມີດິນຢູ່ຕອນໜຶ່ງ ເຮົາຊິເອົາແຕ່ທຶນເຮົາຄືນ ເຮົາບອກເພິ່ນວ່າ ແລ້ວເຮົາກໍຖ່າຍໃຫ້ເພິ່ນເບິ່ງ ເນື້ອທີ່ມັນເທົ່າໃດ ເທົ່ານັ້ນ ເທົ່ານັ້ນ ມັນກວ້າງສ່ຳໃດ ແລ້ວເພິ່ນກໍຕົກລົງເຫັນດີທັງສອງທ່ານເລີຍ ທັງສອງທ່ານ ຜູ້ຫຼັກຜູ້ໃຫຍ່ທັງສອງທ່ານ ກໍຄືເອື້ອຍຈູລີ້ ແລ້ວກໍແມ່ກົງວາລີ ທີ່ເພິ່ນເຄີຍຊ່ອຍນ້ອງແຕມາຕະຫຼອດຫັ້ນລະ ແລ້ວກະເລີຍຕົກລົງເອົາ ເບົາຫຼີກໍຕົກລົງຂາຍໃນຕອນນັ້ນ ແລ້ວກະມາເຊັນກັນ ແລ້ວກະພານ້ອງແຕນະມາແປະໂປ້ເນາະ ນ້ອງແຕເນາະ. ໃນຕອນນັ້ນກະມັນເສັດສົມບູນ ແລ້ວກະແລ້ວໄປໃນຕອນນັ້ນ ແລ້ວກະມື້ຄືນນີ້ກະເອື້ອຍນາງກະຕັ້ງຄຳຖາມຂຶ້ນມາກັບບ່າວລາວພາເພີນວ່າ ຄືບໍ່ມາຊື້ຄືນ. ດຽວເຮົາຊິໃຫ້ທາງດ້ານຜູ້ໃຫຍ່ເພິ່ນອັນນັ້ນເລີຍເນາະ. ເອົ້າ ເອື້ອຍນາງມີຫຍັງຊິເສີມບໍ່ ກ່ອນເຮົາຊິໂທຫາເພິ່ນ ຫຼືວ່າເຈົ້າຊິຟັງອັນນັ້ນເລີຍ? ແບບນີ້ເດີ ກ່ອນທີ່ຖາມຄຳຖາມ ຕັ້ງຄຳຖາມ ຕັ້ງ ມັນແບບວ່າ ຂ້ອຍກະແບບ ກະແມ່ນຢູ່ ຂ້ອຍກະບໍ່ຮູ້ ເພາະວ່າເຈົ້າກັບຂ້ອຍບໍ່ໄດ້ຄຸຍກັນ ແມ່ນລະວ່າເນາະ. ເພາະວ່າມັນມີຊ່ອງອື່ນເຂົາເວົ້າ ເອົ້າ ເປັນຫຍັງຍາຍນາງຄືບໍ່ຂາຍຄືນໃຫ້ເຂົາສ່ຳເກົ່າ ດິນຫັ້ນ ເພາະວ່າຂ້ອຍຊິຂາຍຄືນຈັ່ງໃດ ເພາະວ່າເຈົ້າບໍ່ໄດ້ມາຄຸຍກັບຂ້ອຍ ຂ້ອຍກະບໍ່ຮູ້ ແມ່ນລະວ່າ. ແລ້ວຂ້ອຍກະເລີຍຖາມ ເອົ້າ ເປັນຫຍັງນ້ອງກະແຕວ່າຈັ່ງລາວຈັ່ງບໍ່ຊື້ມຸງເກົ່າ ບັດ FC ບ່ອນອື່ນເຂົາມາຖາມວ່າ ຂ້ອຍຫັ້ນບໍ່ຂາຍດິນນີ້ຄືນໃຫ້ເຂົາ. ຂ້ອຍບໍ່ໄດ້ຄິດແບບນັ້ນ ຕອນນັ້ນຂ້ອຍກໍຍັງເຄີຍເວົ້າແລ້ວເດ້. ຂ້ອຍຫັ້ນພ້ອມຊິຂາຍຄືນ ຫຼັງຈາກເຂົາເຮັດບຸນແລ້ວ ຂາຍຄືນຊ່ຳເກົ່າ ຂ້ອຍເວົ້າຫັ້ນ. ແມ່ນ ອັນນີ້ກໍແມ່ນາງລາວກໍເວົ້າອີ່ຫຼີ ຕັ້ງແຕ່ມື້ອັນນີ້ເນາະ ເລີ່ມຕົ້ນເລີຍເນາະ ເວົ້າອີ່ຫຼີ. ຕັ້ງແຕ່ມື້ຂາຍ ມື້ຂາຍນະ ກະພໍ່ນະກະຂາຍ ທັງຖາມນ້ອງວ່າ ຢາກຂາຍບໍ່ ກໍນ້ອງກໍບໍ່ຢາກຂາຍປານໃດ ແຕ່ທາງນ້ອງນະຂັດໃຈພໍ່ບໍ່ໄດ້ ເພາະວ່າພໍ່ເດ້ ເຮົາຂັດໃຈພໍ່ບໍ່ໄດ້ ພໍ່ວ່າຊິຂາຍ ຂາຍແລ້ວກູຊິໜີ ລາວກໍວ່າແນວນີ້ ກໍລາວເວົ້າອີ່ຫຼີ ກໍເລີຍວ່າຖາມລາວ ກໍຄືແມ່ນາງເວົ້າແຫຼະ ເອົາຕົນໄປຖາມຮອດຢູ່ເຮືອນຜູ້ບ້ານ ຊິຂາຍເຮືອນນີ້ສາເຫດຫຍັງ ລາວມີກໍບອກວ່າຊິເຮັດບຸນນຳເມຍລາວ ລາວວ່າແນວນີ້ ຫາກຊ່ວງຂາຍນະ ມັນເຮັດບຸນບໍ່ໄດ້ເນາະແມ່ເນາະ. ແມ່ນ ມັນເບິດເດືອນນີ້ແຫຼະນີ້ ມັນເປັນເດືອນ 7 ແລ້ວມັນເຮັດບໍ່ໄດ້ ມັນເຮັດບໍ່ໄດ້ ອັນນີ້ກໍເລີຍເວົ້າກັນວ່າ ເດືອນ 12 ແລ້ວຊິມາເຮັດບຸນ. ຂ້ອຍໄດ້ຖາມອີ່ຫຼີຄືນນີ້ ເພາະວ່າຂ້ອຍກໍຍັງບໍ່ຮູ້ ເພາະວ່າເຈົ້າກັບຂ້ອຍບໍ່ໄດ້ເວົ້າກັນ ວ່າເລື່ອງຊື້ດິນຢູ່ໃສຢູ່ໃສຫັ້ນ ແຕ່ເຫັນແຕ່ FC ຊ່ອງອື່ນ ແບບວ່າເປັນຫຍັງຍາຍນາງບໍ່ຂາຍໃຫ້ຊ່ຳເກົ່າ ກໍເລີຍແບບລັກສະນະວ່າມາໂຈມຕີວ່າຂ້ອຍນີ້ບໍ່ຢາກຂາຍດິນຄືນ. ໂອ້ ເອົາ ເວົ້າຕົງໆ ກໍຄື ນີ້ແຫຼະ ໃນຄອມເມັນເນາະ ໃນຄອມເມັນນີ້ຊິມີຕ່າງໆນານາ ແມ່ນ ຕຳໜິຕິເຕືອນເຈົ້າ ແມ່ນ ເລື່ອງວ່າເຈົ້ານີ້ບໍ່ຢາກຂາຍຄືນ. ແມ່ນ ທີ່ຈິງນະ ເຮົາບໍ່ເຄີຍມາຖາມເຈົ້າດອກ ຕົວ ນີ້ ນັ້ນແຫຼະ ຕົວນີ້ ນີ້ແຫຼະ ເພາະວ່າເປັນຫຍັງເຮົາຈຶ່ງບໍ່ມາຖາມ ເຮົາກໍບໍ່ທັນໄດ້ວ່າຊິຊື້ ແລະຜູ້ໃຫຍ່ເພິ່ນກໍບໍ່ທັນໄດ້ວ່າຊິຊື້ບ່ອນໃດເນາະ ໃນເມື່ອມັນເປັນສິດຂອງເພິ່ນ ເງິນເພິ່ນເດ້ ຄັນເຮົາມາຖາມເອື້ອຍວ່າຊິຂາຍຄືນບໍ່ ຈັ່ງຊັ້ນທີ່ມັນກໍຄືເຮົາຊິຊື້. ແມ່ນ ຖ້າເພິ່ນຕົກລົງປົງໃຈວ່າຊິຊື້ບ່ອນນີ້ແລ້ວ ເຮົາຈັ່ງມາຖາມໄດ້ໃນມຸມມອງຕົວນັ້ນໄດ໋ ມັນຈັ່ງຖືກເນາະ. ນັ້ນແຫຼະ ຈັ່ງວ່າ ເພາະວ່າເຮົາກໍ ຈັ່ງເລີຍໃຫ້ FC ເຂົ້າໃຈກັນແບບນີ້ແຫຼະນີ້ ຈັ່ງວ່າມາລຸລ່ວງກັນມື້ນີ້ໃຫ້ມັນແລ້ວ. ໂດຍ ກໍຖືວ່າໃຫ້ມັນຈົບໃນມື້ນີ້ ເລື່ອງດິນນີ້. ໂດຍ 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 ດິນຕົວນີ້ນີ້ພີ່ນ້ອງເນາະ ເພິ່ນຊື້ໄປແລ້ວນີ້ ເຮົາບໍ່ໄດ້ວ່າຊິຊື້ຄືນແຕ່ແລກ ແຕ່ວ່າເຮົາມາເບິ່ງ ຖ່າຍເບິ່ງ ກໍເພື່ອໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຄວາມກວ້າງຄວາມຮອມຫັ້ນ ແລ້ວຄັນເພິ່ນພໍໃຈເພິ່ນກໍບອກວ່າຊື້ຄືນ ແຕ່ວ່າໃນເມື່ອເພິ່ນວ່າບໍ່ຢາກໄດ້ແນວນີ້ແລ້ວ ເພິ່ນກໍບອກໄປຊື້ບ່ອນໃໝ່ ຫາດິນຢູ່ບ່ອນໃໝ່ຫັ້ນນະ. ເບົາຫຼີກໍເລີຍບອກວ່າມີຢູ່ດິນ ກໍເລີຍສະເໜີເພິ່ນໄປຕົວນັ້ນ. ເພາະເບົາຫຼີຊິເອົາແຕ່ທຶນຄືນເດີ ເພາະວ່າເຮົາກໍຊື້ 60,000 ປາຍແລ້ວເດ້ 62,000 ໃນຕອນນັ້ນ ແລ້ວກໍມາເຮັດໃບຕາດິນກໍ 4 ລ້ານ 3 ບໍ ຊິປະມານນີ້ແຫຼະ ຖ້າຈຳບໍ່ຜິດ ມັນກໍຊິຢູ່ຫວ່າງ 6-7 ໝື່ນ ສ່ຳນັ້ນ ກໍໄດ້ແຕ່ທຶນເນາະ. ແລ້ວກໍວ່າຢາກໃຫ້ນ້ອງແຕຢູ່ໃກ້ພີ່ໃກ້ນ້ອງເບິດນີ້ແຫຼະ ຈັ່ງວ່າບ່ອນໃກ້ ແລ້ວກໍເຫັນດີກັນກັບຜູ້ຫຼັກຜູ້ໃຫຍ່ເພິ່ນ ກໍເຫັນດີເບິດສອງທ່ານ ກໍບັດສຸດທ້າຍກໍຍັງທົວລົງ ບໍ່ວາຍທົວລົງຄືເກົ່າເນາະ. ແຕ່ວ່າກໍບໍ່ເປັນຫຍັງ ມີແຕ່ວ່າມື້ນີ້ເຮົາຊິໃຫ້ທາງຜູ້ຫຼັກຜູ້ໃຫຍ່ ຫຼືວ່າເອື້ອຍຈູລີນະ ອະທິບາຍໃຫ້ເອື້ອຍຟັງເອງໃນມຸມມອງຂອງເພິ່ນ ໂອເຄ ວ່າເປັນຫຍັງຄືບໍ່ຊື້ດິນຕອນນັ້ນຄືນ ແລ້ວກໍອະທິບາຍໃຫ້ FC ພ້ອມເຂົ້າໃຈໃນ ນັ້ນແຫຼະ ເປັນຄລິບດຽວກັນເລີຍເນາະ. ເອົາ ໂອເຄເດີ ດຽວເຮົາຊິໄດ້ໂທຫາເພິ່ນກ່ອນເນາະ. ໂອເຄ ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ເຖິງບໍ່ຊິ ໄດ້ຢູ່. ກຳລັງ ສະບາຍດີແມ່ເພິ່ນເດີ ນ້ອງແຕເດີ. ໂດຍ ສະບາຍດີແມ່. ໂດຍ ສະບາຍ ໂດຍ ສະບາຍດີເອື້ອຍ. ສະບາຍດີ. ໂດຍ ໂດຍ ໂດຍ. ເອົາ ມີແຕ່ວ່າຊິໃຫ້ ໂດຍ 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 ເອື້ອຍ ໂດຍ ຊິໃຫ້ເອື້ອຍນາງຖາມເພິ່ນເລີຍແລ້ວກັນເນາະ. ໃນຕັ້ງຄຳຖາມຕົວນັ້ນກໍສ່ຳຕັ້ງຄຳຖາມກັບເພິ່ນ. ແມ່ນ ເພາະວ່າ ອັນນີ້ເດີ ນ້ອງຊິຂໍຖາມນຳເອື້ອຍວ່າ ເພາະວ່າມັນແບບເພິ່ນຖ່າຍຄລິບຄືນນີ້ແຫຼະ ກະນ້ອງກະໄດ້ຖາມອີ່ຫຼີ ຖາມນ້ອງກະແຕວ່າ ເພາະວ່າມັນໂລກໂຊຊຽວ ເຮົາກໍຕ້ອງເຂົ້າໃຈເນາະ ເພາະວ່າມັນຄລິບແບບຫຼາຍເມ້ນແຮງມາແບບຊ່ອງອື່ນ ກະເອື້ອຍກະໜ້າຊິເຫັນ ເພາະວ່າເຂົາເວົ້າວ່າ ອ້າວ ສາວນາງຄືບໍ່ຂາຍດິນຕອນນີ້ໃຫ້ຄືນ ເຂົາລະແບບມາຕິຕຽນທາງນ້ອງວ່ານ້ອງບໍ່ຂາຍດິນຄືນ ແລະບາດນີ້ນ້ອງກໍເລີຍໄດ້ຖາມນ້ອງກະແຕຄືນນີ້ ວ່າເປັນຫຍັງຈັ່ງບໍ່ໃຫ້ຜູ້ໃຫຍ່ເພິ່ນມາຊື້ດິນຕອນນີ້ຄືນ ແຕ່ຕອນມື້ຊື້ ຂ້ອຍກໍໄດ້ຖາມແບບຊີ້ອີ່ຫຼີເອື້ອຍຄືນນີ້. ໂອເຄ ກໍຊິບໍ່ຊື້ດິນຕົງນັ້ນຄືນຫັ້ນບໍ? ໂດຍ ເພາະວ່າຂາຍດິນ ຂ້ອຍຂັບລົດຢູ່ເດີ ຂາຍດິນໂຕເກົ່າຫັ້ນນະ ຂາຍດິນໂຕເກົ່າ ຍ້ອນວ່າແຕ່ໄປຢູ່ບໍ່ໄດ້ແມ່ນບໍ່? ໂດຍ ແລ້ວກໍບໍ່ມີໃຜຢູ່ ກໍເລີຍວ່າ ໂອເຄ ຊິຂາຍດິນຕົວນັ້ນ ຂາຍເຮືອນຕົວນັ້ນ ແລ້ວກໍມາຊື້ຢູ່ບ້ານເກີດເຂົາ ມາຊື້ຢູ່ບ້ານເກີດເຂົາ ແລ້ວກໍເລີຍໃຫ້ໂອລິຫັ້ນໄປເບິ່ງວ່າ ໂອລິ ດິນຕົວເກົ່າຫັ້ນມັນໃຫຍ່ປານໃດ ໃຫ້ເຈົ້າໄປເບິ່ງເບິ່ງ. ໂອລິກໍເລີຍໄປຖ່າຍເບິ່ງ ແລ້ວຂ້ອຍລະວ່າ ມັນຢາກໜ້ອຍໂພດ ມັນຢາກໜ້ອຍໂພດ ດິນຕົວເກົ່າຫັ້ນນະ. ອັນ ໂອລິໄປຫາເບິ່ງໃໝ່ເບິ່ງ ມີອີກບໍ່ດິນຢູ່ແຖວຫັ້ນນະ. ບາດນີ້ໂອລິກໍເລີຍວ່າ ມີຢູ່ ດິນຂ້ອຍກໍມີຄືກັນ ດິນຂ້ອຍກໍ 20 ຄູນ 20. ແລ້ວຂ້ອຍກໍຄິດວ່າ ເອີ ໂອເຄ 20 ຄູນ 20 ມັນກໍໃຫຍ່ຢູ່ ອັນ ເພາະວ່າເດັກນ້ອຍມັນກໍຫຼາຍຄົນ ຄັນແມ່ນວ່າເດັກນ້ອຍເຂົາກັບມາ ເຂົາໃຫຍ່ແດ່ ເຂົາມີເງິນແລ້ວ ເຂົາຊິມາປຸກເຮືອນຢູ່ຫັ້ນ ເຂົາຊິມາປຸກເຮືອນຢູ່ຫັ້ນ ດິນໂຕນັ້ນມັນໜ້ອຍ ມັນແຄບ. ແມ່ນ ແລ້ວເຮົາໄດ້ຊື້ ແລ້ວເຮົາຢາກຊື້ໃຫ້ມັນໃຫຍ່ອີກໜ້ອຍໜຶ່ງ ເຮົາຢາກຊື້ໃຫ້ມັນໃຫຍ່ແດ່ ເພາະວ່າດິນເກົ່າເຂົາກໍ 40 ຄູນ 40 ແລ້ວເດ້. ແມ່ນ. ບາດນີ້ດິນຂອງໂອລິກໍ 20 ຄູນ 20 ກໍເລີຍວ່າ ໂອເຄ ເອົາໂຕນີ້ຊະ ເອົາໂຕ 20 ຄູນ 20 ນີ້ຊະ ມັນໃຫຍ່ແດ່. ແມ່ນບໍ່? ໂດຍ ເພາະວ່າກໍບໍ່ເຄີຍວ່າ ເອີ ຊິໄປໄຖ່ເອົາດິນຂອງທ້າວຈ່ອຍຂາຍນີ້ຄືນ ບໍ່ເຄີຍວ່າຈັ່ງຊັ້ນໃດ ບໍ່ເຄີຍວ່າຊິໄປຊື້ດິນໂຕນີ້ຄືນ. ບໍ່ໄດ້ເຄີຍຄິດຈັ່ງຊັ້ນ. ໂດຍ. ມີແຕ່ວ່າຊິໄປຊື້ດິນຢູ່ບ້ານເກົ່າຂອງເຂົາຫັ້ນໃຫ້ເຂົາຄືນ. ໃຫ້ເຂົາພໍໄດ້ກັບໄປຢູ່ບ້ານເຂົາຄືນ ຄັນແຕ່ຜິດກັນກັບຜົວ ກໍພໍໄດ້ກັບໄປຢູ່ບ້ານຄືນ. ຄັນຊິກັບໄປຢູ່ເຮືອນເກົ່າກໍຢູ່ບໍ່ໄດ້ ເພາະວ່າຜົວເກົ່າຢູ່ຫັ້ນ. ກໍເລີຍວ່າໄປຊື້ຢູ່ບ້ານເກົ່າ ຄັນຊື້ຢູ່ບ້ານເກົ່ານະ ຂ້ອຍກໍບໍ່ໄດ້ວ່າຂ້ອຍຊິໄປຊື້ດິນເກົ່າ. ຂ້ອຍມີແຕ່ວ່າ ເອີ ຄັນມັນໃຫຍ່ພໍ ຂ້ອຍຊິໄປຊື້ ແຕ່ໄປເບິ່ງແລ້ວມັນບໍ່ໃຫຍ່ພໍ ກໍເລີຍຢາກໄດ້ກວ້າງກວ່ານັ້ນ. ແມ່ນ ເພາະວ່າດິນໂຕນີ້ຫັ້ນທາງກວ້າງຫັ້ນ 10 ແມັດເອື້ອຍ ແລະທາງຍາວຫັ້ນ 15 ແມັດ ເບິດເທົ່ານັ້ນ. ແມ່ນ ແມ່ນ ແລ້ວຂອງໂອລິນີ້ 20 ຄູນ 20 20 ຄູນ 20 ແລ້ວ 70,000 70,000 ມັນໂອເຄ 70,000 ມັນກໍບໍ່ໄດ້ແພງ ເພາະວ່າດິນຢູ່ນີ້ມັນແພງຢູ່ແລ້ວ. ແມ່ນ. ເຂົາເຈົ້າຂາຍດິນຊ່ຳນັ້ນ ເຂົາເຈົ້າຂາຍດິນຊ່ຳນັ້ນນະເປັນແສນ ເປັນແສນ ເປັນແສນປາຍ ຄືດິນເກົ່າຂອງເຂົາເຈົ້ານີ້ນະ 50,000 ຄັນມີຄົນຊິມາໄຖ່ໃຫ້ ມັນ great deal ດະຫັ້ນນະ ມັນໄດ້ດີດະຫັ້ນນະ ຄັນຊິມີຄົນມາໄຖ່ໃຫ້ ເພາະວ່າມັນຖືກດະຫັ້ນ 50,000 ຫັ້ນ ເພາະວ່າເຈົ້າຊິໄປຫາບ່ອນອື່ນ 50,000 ນີ້ມັນຫາຍາກແລ້ວສະໄໝນີ້. ບໍ່ມີ. ກະມັນກະມີແຕ່ເອື້ອຍແຫຼະຊິຄິດມຸມມອງວ່າ ເອີ ມັນຖືກ ເພາະວ່າແມ່ນແຕ່ກີ້ລະແມ່ນເອື້ອຍ ເພາະວ່ານ້ອງໄດ້ເວົ້າກັບນ້ອງກະແຕວ່າ ເອີ ວ່າຫຼັງຈາກເຮັດບຸນແລ້ວ ຄັນວ່າມີທາງຜູ້ໃຫຍ່ເພິ່ນຊ່ອຍ ຄັນວ່າຢາກໄຖ່ຄືນລະໄຖ່ເອົາຊ່ຳທຶນຄືນກັບແບບວ່າ 50,000 ປາຍ ເພາະວ່າປາຍມັນໄປເສຍຄ່ານາຍບ້ານນະເອື້ອຍ. ເອີ ກະເຂົ້າໃຈແບບເຈົ້າກະຍັງດີຢູ່ເອື້ອຍ ແຕ່ວ່າຕອນນີ້ມັນເຫິງແລ້ວ ມັນເປັນປີແລ້ວ ມັນກະ ເຂົາຊື້ມັນກະຄືຊິບໍ່ໄດ້ຄືນຊ່ຳເກົ່ານະເອື້ອຍ ເພາະວ່າມັນຕ້ອງໄດ້ຢູ່ແລ້ວ ເຂົາຂາຍຕ້ອງກຳໄລຢູ່ແລ້ວເອື້ອຍ. ມາຄິດວ່າແບບເຮົາຄ້າເຮົາຂາຍເນາະ ເຮົາຊື້ 200 ເຮົາຊິໄປຂາຍ 200 ມັນກະເປັນໄປບໍ່ໄດ້ເອື້ອຍ. ແມ່ນ. ມັນກະ ແມ່ນ ແລ້ວເຈົ້າຊິມາຖຽງເອົາດິນ for free ມັນກະເປັນໄປບໍ່ໄດ້. ດິນຂອງເຂົາເຈົ້າຊື້ ເຂົາເຈົ້າເອົາເງິນຊື້ ເຂົາເຈົ້າບໍ່ໄດ້ເອົາເກຍຊື້. ມັນບໍ່ແມ່ນຂອງຟຣີຊິເອົາມາໃຫ້ກັນ. ນີ້ແຫຼະ ມີແຕ່ເອື້ອຍນີ້ແຫຼະເຂົ້າໃຈຫາ. ຄັນເຈົ້າບໍ່ຢາກເສຍດິນໄປເທື່ອທີທຳອິດຫັ້ນນະ ເຈົ້າເປັນຫຍັງເຈົ້າຂາຍ? ເພາະວ່າ ເຈົ້າຊິວ່າ ເອີ ເອົາມາເຮັດບຸນ ເອົາມາເຮັດບຸນ ເຈົ້າອອກມາ ເຈົ້າຂໍຢູທູບໄປຖ່າຍ ກໍຊິມີຄົນມາຊ່ອຍເຈົ້າເຮັດບຸນຢູ່ແລ້ວ ລ່ຳເຮັດບຸນຊື່ໆ. ແມ່ນ. ເຈົ້າບໍ່ຫາແຕ່ຂາຍດິນກ່ອນທີ່ວ່າລູກຊາຍເຈົ້ານອນ ຍັງນອນຢູ່ຫັ້ນ. ດິນອັນນີ້ຫັ້ນ ເທົ່າແຕ່ນ້ອງຫັ້ນບໍ່ໄດ້ຖ່າຍຄລິບເດີເອື້ອຍ ນ້ອງຊິເລົ່າສູ່ເອື້ອຍຟັງ ເພາະວ່ານ້ອງຫັ້ນຫ້າມເພິ່ນຫັ້ນໄດ້ສອງເທື່ອ ເທື່ອທີສາມເພິ່ນຍັງຊູຊີໄດ້ຂາຍ ຈົນນ້ອງເອົາພໍ່ຂອງນ້ອງກະແຕໄປຖາມ ກັບນ້ອງກະແຕເອົາໄປຖາມຢູ່ເຮືອນຜູ້ໃຫຍ່ບ້ານ ໃຫ້ຜູ້ໃຫຍ່ບ້ານຖາມວ່າເຫດຜົນຂາຍດິນນີ້ ເຈົ້າຊິຂາຍໄປເຮັດຫຍັງ ເພິ່ນຖາມ. ເພິ່ນເວົ້າວ່າເພິ່ນມີຂໍ້ອ້າງວ່າຂາຍຢາກເຮັດບຸນນຳເມຍ. ເອີ ແລ້ວໃຫ້ເຈົ້າຄິດຄັກໆ ແລ້ວລູກເຈົ້າເດ້ ມາໂອຍເດ້ ມາໂອຍແລ້ວຢ່າ ເພາະວ່າຕອນນັ້ນແບບວ່າເຂົາຊິບໍ່ເຂົ້າໃຈກັນແຫຼະເອື້ອຍ ເພາະວ່ານ້ອງຜູ້ຢູ່ຕິດກັນກໍຮູ້ ເຂົາບໍ່ຖືກກັນ ແລະເຂົາຢາກຂາຍໜີຈາກມາໂອຍນີ້ ນ້ອງກະແຕກັບພໍ່ນີ້ ນ້ອງຊິເວົ້າຕົງໆເລີຍ. ອັນນີ້ບໍ່ແມ່ນເດີ. ແມ່ນ. ເພາະວ່າເຂົາພ້ອມກັນຂາຍ. ຂ້ອຍໄດ້ຍິນມາຫຼາຍຄລິບແລ້ວ. ເພາະວ່າ ໄດ້ຍິນມາຫຼາຍຄລິບແລ້ວວ່າບໍ່ຖືກກັນ. ຄັນຖ້າວ່າສົມມຸດວ່າ ອ້າວ ຕາຈ່ອຍຢາກຂາຍ ນ້ອງກະແຕຢຸດ ຂ້ອຍບໍ່ຂາຍ ຂ້ອຍບໍ່ເຊັນ ກໍຖືວ່າຈົບໄດ້ ເພາະວ່າຊື່ມັນມີແຕ່ຊື່ຍາຍແຕ໋ວນະຫັ້ນ ຊື່ຕາຈ່ອຍບໍ່ມີນະ ໃບ ໃບຕາດິນອັນນັ້ນ ໃບຂອບທອງອັນນັ້ນເອື້ອຍ. ໃບເກົ່າຫັ້ນບໍ່? ແມ່ນ ມີຢູ່ໃນເຮືອນນີ້ ມັນບໍ່ມີ ເພາະວ່າລູກມີສິດໂຕນີ້ຫັ້ນ ຕ້ອງເຮົາຢື້ໄວ້ໄດ້. ແມ່ນ ແຕ່ມື້ວ່າເຂົາບໍ່ຖືກກັນເບິດດຽວນີ້ຫັ້ນ. ແລ້ວກໍບາດນີ້ ຂ້ອຍຢາກຮູ້ວ່າຕັ້ງແຕ່ກີ້ ແມ່ແຕວລາວເປັນຫຍັງລາວຈັ່ງບໍ່ໄປຫາຂໍຕູ້ຈ່ອຍຊະ ຕອນຕູ້ຈ່ອຍອັນຂາຍດິນຫັ້ນ ລາວມາເດືອດຮ້ອນອີ່ຫຍັງຕອນນີ້? ກໍບໍ່ຮູ້ຄືກັນນີ້ແຫຼະ ຂ້ອຍກໍໄດ້. ຂ້ອຍຂໍໂທດ ແຕ່ຂ້ອຍເປັນຄົນເວົ້າຊື່ໂລດ. ຂ້ອຍກໍເປັນຄົນຊື່ຈັ່ງຊີ້ແຫຼະເອື້ອຍ. ຜູ້ມາຂາຍນີ້ນະ ຜູ້ຂາຍນີ້ນະ ດຽວ ຊິມາເດືອດຮ້ອນຫຍັງ ເອື້ອຍ. ແລ້ວກໍໂອເຄ ຂ້ອຍເຂົ້າໃຈທີ່ວ່າ ໂອ້ຍ ຢາກໄດ້ດິນໂຕນີ້ໃຫ້ນ້ອງໂອຍຫັ້ນຄືນ. ແມ່ນ. ແຕ່ຕະກີ້ເຮົາບໍ່ເຄີຍຮູ້ນ້ອງໂອຍແມ່ນບໍ່? ເຮົາບໍ່ເຄີຍຮູ້ນ້ອງໂອຍ. ແມ່ນ. ເຮົາຮູ້ຍິນແຕ່ນ້ອງໂອຍນີ້ເຄີຍຕີກັນກັບແຕ່ ເຄີຍຜິດກັນກັບພໍ່ ແລ້ວເຮົາກໍ ເຮົາບໍ່ເຄີຍຮູ້ນ້ອງໂອຍ ແລ້ວໂອຍນີ້ບໍ່ເຄີຍອອກກອກ. ໂອເຄ. ໂອຍບໍ່ເຄີຍ ມີແຕ່ວ່າເວົ້າປະເດັນເລື່ອງຊື້ດິນຊື້ດອນນີ້ຊະ. ໂດຍ ໂດຍ ເອື້ອຍ. ເຮົາຊິເວົ້າເພີ່ມເຕີມອີກໜ້ອຍໜຶ່ງ. ໂອຍໄດ້ອອກກອກແລ້ວ ໂອຍນີ້ ເບິ່ງນີ້ເປັນຄົນດີເອື້ອຍ ແຕ່ວ່າມັກຢູ່ ມັກທີ່ວ່າຄຳຕອບຂອງໂອຍ ທີ່ວ່າຢູທູບເບີຖາມຫຍັງກໍເວົ້າອອກມາ ແບບວ່າເວົ້າອອກມາດີຫັ້ນນະ ຄຳຕອບດີ ເປັນເຫຼັກທີ່ດີ. ແຕ່ຄັນແມ່ນຜູ້ໃຫຍ່ ມີຜູ້ໃຫຍ່ທີ່ວ່າຢາກມາໄຖ່ເອົາດິນຄືນ ກະດີຄືກັນ ຂ້ອຍກະດີໃຈນຳ. ແຕ່ວ່າຄັນບໍ່ມີ ໂອຍນີ້ກະມີສິດໄປປຸກກະຕົບນ້ອຍຢູ່ດິນຂອງແຕ່ ເພາະວ່າດິນຂອງແຕ່ຫັ້ນ ມັນບໍ່ແມ່ນແຕ່ດິນຂອງແຕ່ ມັນດິນເບິດຊຸຄົນເອື້ອຍນ້ອງເຂົາ. ແມ່ນ. ແຕ່ຄັນໂອຍນີ້ໄປປຸກຢູ່ຫັ້ນ ຂ້ອຍຊິເອົາຊື່ໂອຍນີ້ເຂົ້າໄວ້ນຳ. ເພາະວ່າມັນບໍ່ແມ່ນມີຂອງຜູ້ດຽວ ມັນເບິດຂອງເດັກນ້ອຍ. ຄັນຕຸກກັບມາລະຕຸກ ຄັນຕຸກກັບມາລະຕຸກມາປຸກເຮືອນຢູ່ຫັ້ນ ໂດຍ ຂ້ອຍຊິເອົາຊື່ຕຸກເຂົ້ານຳ. ໂອ້ ເພາະວ່າມັນເປັນຂອງເດັກນ້ອຍເບິດ. ໂດຍ ເອື້ອຍ ໂດຍ. ເປັນລວມກັນເບິດຜູ້ຄົນນະ ເປັນຂອງເດັກນ້ອຍ ກໍຊິຢາກໄດ້ໃຫຍ່ກວ່າຫັ້ນ. ກໍຖືວ່າພີ່ນ້ອງຂອງເພິ່ນລວມເບິດເນາະເອື້ອຍ. ແມ່ນ ລວມເບິດ. ບໍ່ມີໃຜໄລ່ໃຜໜີໄດ້ ວ່າຊັ້ນຊະ. ໂດຍ ໂດຍ. ບໍ່ມີໃຜໄລ່ໃຜໜີໄດ້ ກໍຊິຢາກໄດ້ດິນມັນໃຫຍ່ແດ່ຫັ້ນ. ຄັນວ່າຊັ້ນ ຄັນຂ້ອຍບໍ່ເປັນຫ່ວງເດັກນ້ອຍນີ້ນະ ຂ້ອຍບໍ່ໄປຖຽງເອົາດິນໂຕເກົ່າຫັ້ນຄືນໃຫ້ເຂົາຊ້ຳ. ຂ້ອຍບໍ່ໄປຖຽງໃຫ້ມາເຈັບຫົວຊ້ຳ. ໂດຍ. ເພາະວ່າດຽວນີ້ຂ້ອຍເຈັບຫົວຂະໜາດ ເພາະວ່າເລື່ອງມັນບໍ່ຈຸດຈັກເທື່ອ. ແມ່ນເອື້ອຍ. ຂ້ອຍຖອຍອອກ ຂ້ອຍຖອຍອອກມານີ້ນະ ຂ້ອຍມາເຮັດເຮືອນໃຫ້ປ້າແກ້ວ. ເວົ້ານີ້ບໍ່ໄດ້ອີ່ຫຼີ. ຖອຍອອກມາ ມາເຮັດເຮືອນໃຫ້ປ້າແກ້ວນີ້ນະ ກະຍັງມີແບບມີດຣາມານຳມາຢູ່. ມັນແບບວ່າມັນເຈັບຫົວຫັ້ນນະ. ເຈົ້າເວົ້າຕະກີ້ມີຢູ່ໃນຄລິບ. ນີ້ແຫຼະເອື້ອຍ ຂ້ອຍກະເຈັບຫົວ ຍ້ອນມັນມາສໍ້ເລື່ອງດິນທີ່ວ່າ ແບບບາງຄົນເຂົາບໍ່ເຂົ້າໃຈຄືເອື້ອຍນະ ແບບ ແມ່ນ ຂ້ອຍເປັນຄົນຊື້ ແຕ່ນ້ອງສາວຂ້ອຍຢູ່ໄທ ເພິ່ນຝາກເງິນມາເອື້ອຍ ເພິ່ນໃຫ້ຂ້ອຍຊື້ໃຫ້ ແລະຂ້ອຍກະບໍ່ມີສິດຫຍັງ ເພາະວ່າຊື້ໃຫ້ເຂົາຊື່ໆ ຄືດິນບ່າວລຳເພີນ ບ່າວລຳເພີນທີ່ບ່າວຕຽງມາຊ່ອຍແຕ່ກີ້ ກະບ່າວລຳເພີນກະຂາຍໃຫ້ນ້ອງຂ້ອຍຜູ້ນີ້ແຫຼະ ກະຂ້ອຍເປັນຄົນຊື້ ເປັນຄົນຈ່າຍເງິນໃຫ້ ແຕ່ຂ້ອຍບໍ່ມີສິດຫຍັງເອື້ອຍ. ແມ່ນ ເຈົ້າເປັນຜູ້ກາງເຈົ້າກະຖືກດ່າ ຂ້ອຍເປັນຜູ້ຊື້ໃຫ້ຂ້ອຍກະຖືກດ່າ ແລ້ວມັນແຟບໍ່ບາດນີ້? ນີ້ແຫຼະ ມັນແຟບໍ່? ເພາະວ່າເຮົາຢູ່ຊື່ໆເຮົາກະຖືກດ່າ ເຮົານອນຢູ່ເຮົາກະຖືກດ່າ. ນັ້ນແຫຼະ. ແບບ ດີໃຈ ອີໃຈບຸນບໍ່ ອັນ ບໍ່ແມ່ນໃຈບຸນ ຫ້ວຍ ຄົນໃຈບຸນມັນກະໃຈຮ້າຍຄືກັນໃດ ຖືກດ່າຢູ່ຄູ່ມື້ຄູ່ເວັນ. ແມ່ນຄວາມເຈົ້າແຫຼະ. ມັນກະບໍ່ໂອເຄຄືກັນ. ແມ່ນເອື້ອຍ ແມ່ນ. ຄັນແມ່ນວ່າບໍ່ເປັນຫ່ວງເດັກນ້ອຍຫັ້ນນະ ຂ້ອຍບໍ່ໄປຖຽງເອົາຄືນຈຳດິນໂຕນັ້ນຫັ້ນ. ໄປຖຽງເອົາມາດົນໄດ້. ໂດຍ ເອົາຄຸຍນຳອັນນ້ອງເພິ່ນເດີ ບັດນີ້ເດີເອື້ອຍເດີ ຂອບມົກຂອບໃຈທີ່ເຂົ້າໃຈນ້ອງເດີເອື້ອຍເດີ ຂອບໃຈຫຼາຍໆ ໂດຍ ຢູ່ດີມີແຮງ. ໂດຍ. ກໍຄືອັນນັ້ນແຫຼະເອື້ອຍ ຄືເຮົາເວົ້າຫັ້ນແຫຼະ ໃຫ້ມັນເຂົ້າໃຈກັນໃນໂຕນີ້ຊື່ໆ ກໍຄືການໃຫ້ຄຳຕອບເອື້ອຍນາງນີ້ ໃນມຸມມອງຂອງຊຸມເຮົາເນາະ. ແລ້ວກໍຊິເວົ້າອີກແນວໜຶ່ງເດີ ໂອລີນີ້ມັນ ໂອລີນີ້ບໍ່ໄດ້ກ່ຽວຫຍັງເລື່ອງວ່າໂອລີຈະຂາຍດິນ ມັນບໍ່ແມ່ນ ມັນບໍ່ແມ່ນວ່າໂອລີຈະຂາຍດິນ ໂອລີບໍ່ເຄີຍວ່າ ຊື້ດິນຂ້ອຍເດີເອື້ອຍ ຊື້ດິນຂ້ອຍເດີ ບໍ່ແມ່ນ. ຂ້ອຍນີ້ຖາມວ່າ ໂອລີ ດິນຢູ່ບ້ານຫັ້ນມີອີກບໍ່ ທີ່ວ່າມັນຢາກໃຫຍ່ແດ່ ມັນຢາກໃຫຍ່ແດ່ ແລ້ວກະໂອລີກໍເລີຍວ່າ ມີຢູ່ ຄັນເອື້ອຍຢາກຊື້ອີ່ຫຼີ ດິນຂ້ອຍກໍມີ ໂອລີວ່າດິນຂ້ອຍຫັ້ນມັນ 20 ຄູນ 20 ໄປເບິ່ງເບິ່ງ ໃຫ້ເອື້ອຍເບິ່ງເບິ່ງ ກໍໄປເບິ່ງ ໄປເບິ່ງກໍວ່າຢູ່ເຮືອນໃກ້ປ້າແກ້ວ ຢູ່ໃກ້ປ້າແກ້ວນະມັນດີທີ່ສຸດແລ້ວ. ພໍໄດ້ເພິ່ງກັນ ແລ້ວກະມັນກະບໍ່ໄດ້ໄກຈາກເຮືອນເກົ່າ ແລ້ວກະເຮືອນເອື້ອຍນາງອີກ ມັນດີທີ່ສຸດແລ້ວ ເພາະວ່າດິນມັນກະໃຫຍ່ແດ່ແລ້ວ. ຄັນແມ່ນວ່າຜູ້ໃຫຍ່ເພິ່ນຢາກຊື້ດິນໂຕນີ້ໃຫ້ໂອຍຄືນນີ້ກະແຮ່ງດີຄືກັນ ກະດີຄືກັນ ຫັ້ນແຕ່ວ່າຊິມາດ່າເອື້ອຍນາງ ເລື່ອງວ່າລາວບໍ່ໃຫ້ດິນ ສົ່ງດິນເຂົາຄືນ ສົ່ງເຮືອນເຂົາຄືນນີ້ມັນບໍ່ໂອເຄ ເພາະວ່າມັນບໍ່ແມ່ນເງິນລາວຊື້ ແລ້ວກະຊິມາດ່າໂອລີວ່າໂອລີນີ້ຢາກຂາຍດິນແຮງ ແລ້ວກະບໍ່ສົນກັບຫຍັງຫັ້ນ ມັນກະບໍ່ແມ່ນອີກ ເພາະວ່າເງິນ ເອື້ອຍເປັນຜູ້ make decision ເອື້ອຍເປັນຜູ້ຕັດສິນໃຈ. ແມ່ນ ແມ່ນ ເອື້ອຍ ແມ່ນ ແມ່ນ ເຂົ້າໃຈ ເຮົາກໍເຂົ້າໃຈຢູ່. ໂດຍ ແລ້ວກໍເຮົາກໍຊື້ດິນມາຫຼາຍລະ ປູກເຮືອນມາຫຼາຍລະ ເປັນ 10 ຫຼັງລະ ແຕ່ເຮົາບໍ່ເຄີຍມີດຣາມາຈັ່ງຊີ້ຈັກເທື່ອ. ໂດຍ ໂດຍ ກໍຮອບນີ້ແຫຼະນ້ອງນີ້ກໍເອື້ອຍ ຄັນແມ່ນວ່າໂອລີຫັ້ນເປັນຄົນມັກໄດ້ອີ່ຫຼີຫັ້ນນະ ໂອລີຂາຍດິນໂຕນັ້ນເປັນແສນກໍໄດ້ ແຕ່ໂອລີຂາຍທໍ່ຊື້. ຄືອັນນາຍບ້ານເພິ່ນເວົ້າແລ້ວ ເພິ່ນວ່າອັນ 10 ຄູນ 20 ດຽວນີ້ ລາວວ່າລາວຂາຍ 50,000 ບໍ່ໄດ້ ລາວວ່າເນາະ. ແມ່ນ ລາວວ່ານະ ແບບວ່າມັນ ຢ່າ ມັນດິນມັນຂຶ້ນ ຂອງມັນຂຶ້ນ ມັນເລີ່ມເບິດເດ້ ມັນເລີ່ມເບິດ ມັນເລີ່ມເບິດດິນແລ້ວ ເຂດນີ້ມັນເລີ່ມເບິດດິນແລ້ວ ຜູ້ມາຢູ່ໃໝ່ມັນມາຕະຫຼອດເດ້. ແມ່ນ ໂດຍ ກໍຄືເຂົ້າໃຈກັນນະ ໃນຫັ້ນແຫຼະເລີຍ ມີແຕ່ວ່າທາງເອື້ອຍນາງເພິ່ນກໍເຂົ້າໃຈແລ້ວໃນມຸມມອງໂຕນີ້ ເພາະວ່າໃນມຸມມອງຕ້ອງແຍກອອກກັນໄດ້ ລະຫວ່າງມຸມມອງຂອງເຮົາກໍຄືເຮົາຊິເຄລຍເລື່ອງຊື້ທີ່ດິນນີ້ ວ່າເຮົາຄືບໍ່ຊື້ບ່ອນເກົ່າເນາະ ເຮົາກໍອະທິບາຍສູ່ເພິ່ນຟັງໃນສ່ຳນັ້ນ ເພາະວ່າ ແມ່ນ ເຮົາບໍ່ເຄີຍວ່າເຮົາຊິໄປຊື້ບ່ອນເກົ່າຢູ່ແລ້ວ. ໂດຍ ເຮົາກໍບໍ່ໄດ້ວ່າ ເຄີຍເວົ້າ ເພາະວ່າໃນເຫດຜົນທີ່ວ່າເຮົາບໍ່ມາຫາເອື້ອຍນາງ ກໍຍ້ອນເຮົາບໍ່ທັນໄດ້ຕັດສິນໃຈວ່າຊິມາຊື້ບ່ອນນີ້ ເຮົາກໍເລີຍບໍ່ໄດ້ມາຫາເພິ່ນເນາະ. Yeah ແມ່ນ ເຮົາກໍມາຖ່າຍໃຫ້ເບິ່ງຊື່ໆ ຈັ່ງວ່າໂອລີ ໂອລີໄປຖ່າຍໂຕນັ້ນຫັ້ນ ກໍເພາະວ່າຂ້ອຍບອກວ່າໄປຖ່າຍເບິ່ງໂອລີວ່າດິນໂຕນັ້ນມັນໃຫຍ່ປານໃດ ມັນຊິພໍບໍ່ ບາດເທື່ອວ່າເດັກນ້ອຍເຂົາຢາກປູກກະຕ໊ອບບໍ່ ແມ່ນຫຍັງບໍ່ ມັນຊິມີຮູມບໍ່ ມັນຊິໃຫຍ່ພໍບໍ່ ແຕ່ມັນກໍບໍ່ໃຫຍ່ພໍ ມັນນ້ອຍ. ແມ່ນ ກໍເລີຍຢາກໄດ້ໃຫຍ່ກວ່ານັ້ນອີກໜ້ອຍໜຶ່ງ ໃຫຍ່ກວ່ານັ້ນອີກ. ແລ້ວກໍມັນໃກ້ບ່ອນເກົ່າພ້ອມຫັ້ນນະ ຂ້ອຍຈຶ່ງວ່ານັ້ນ. ແລ້ວມັນກໍໃກ້ບ່ອນເກົ່າ ເພາະວ່າເຮົາກໍບໍ່ເຄີຍວ່າເຮົາຊິມາຊື້ດິນໂຕເກົ່າຄືນຢູ່ແລ້ວ ແຕ່ເຮົາກໍຄິດຢູ່ ແຕ່ເຮົາກໍບໍ່ໄດ້ວ່າເຮົາຊິມາໄຖເອົາດິນຄືນ ເຮົາກໍຮູ້ຢູ່ ເອື້ອຍນາງລາວກໍເວົ້າຢູ່ຕອນແຕ່ອັນຖືກ accident ຫັ້ນວ່າ ຄັນມີຄົນມາໄຖໃຫ້ ເພິ່ນກໍຊິຂາຍຄືນ ຮູ້ຢູ່ໂຕນີ້ ອັນແຕ່ວ່າດິນ ຄັນແມ່ນດິນມັນ 20 ຄູນ 20 ນີ້ ແຕ່ວ່າຂ້ອຍເອົາແລ້ວ ຂ້ອຍເອົາຄືນແລ້ວ. ແຕ່ມັນຢາກແຄບໜ້ອຍໂພດ. ອັນນີ້ກໍທາງເອື້ອຍນີ້ ເອື້ອຍຈູລີນີ້ ເພິ່ນເປັນຄົນຊື້ທີ່ດິນຢູ່ບ້ານໂນນສັນຫັ້ນ ພີ່ນ້ອງຕ້ອງເຂົ້າໃຈເດ້ ເວລາເພິ່ນຂາຍມາແລ້ວນະ ເພິ່ນຕ້ອງມີສິດໃນເງິນໂຕນັ້ນ ວ່າເພິ່ນຢາກຊື້ບ່ອນໃດ ຈັກໜ້ອຍ FC ຊິວ່າ ໂອ້ຍ ຂາຍດິນເຂົາແລ້ວມາຊື້ຈັ່ງຊັ້ນຈັ່ງຊີ້ນະ ເຮົາບໍ່ຢາກໃຫ້ວ່າຈັ່ງຊັ້ນ. ຖືກດ່າຫຼາຍແລ້ວ ແມ່ນ ຖືກດ່າຫຼາຍແລ້ວ ຫຼາຍແລ້ວ. ເວົ້າງ່າຍໆ ເວົ້າໃຫ້ FC ເຂົ້າໃຈ ຄືວ່າມີແຕ່ວ່າຕັດປະເດັນຂອງເອື້ອຍນີ້ອອກ ກັບຂອງເອື້ອຍນາງນີ້ອອກ ອັນນີ້ມັນເປັນດິນຂອງນ້ອງລາວ ໂດຍ ແລະໃຫ້ FC ເຂົ້າໃຈ ຕັດປະເດັນສອງຄົນນີ້ອອກເລີຍ. ເອົາ ໂອເຄເອື້ອຍ ມີແຕ່ວ່າຖືວ່າເຄລຍແລ້ວໃນໂຕນີ້ເນາະເອື້ອຍ ກະເຮົາກະຊິຂໍອະນຸຍາດໄດ້ບັດນີ້ ຖືວ່ານັ້ນ ໂອເຄ ຂອບໃຈເດີ. ໂດຍ ຢູ່ດີມີແຮງ ຂອບໃຈເດີເອື້ອຍເດີ. ໂອເຄ ໂດຍ ໂອເຄ ໂອເຄ ບາຍບາຍເອື້ອຍ ຂອບໃຈເອື້ອຍ ບາຍ. ເອົາ ມີແຕ່ວ່າມາຕໍ່ເລື່ອງໂຕນີ້ວ່າ ອັນເລື່ອງເອື້ອຍນາງນີ້ກັບທີ່ດິນໂຕນີ້ ຕອບບໍ່ທັນເນາະ. ນັ້ນແຫຼະ ຕອບບໍ່ທັນລະຕອບໄປເດ້ຄົນເຮົາ. ເພາະວ່າໃນເລື່ອງຕອນທີ່ຊື້ຂາຍດິນ ທາງນ້ອງແຕນີ້ກໍຮູ້ນຳທຸກຢ່າງ. ແມ່ນ ກັບພໍ່ ຮູ້ນຳ ຫາກ ແຕ່ທໍ່ແຕ່ໝໍນີ້ລະບໍ່ຮູ້ອີ່ຫຼີໂຕນີ້ຫາ ບໍ່ຮູ້. ເຄີຍຫ້າມແລ້ວ ພໍ່ກໍເຮັດຈັ່ງໃດກໍໄຄ ເພາະວ່າເຮົາກໍຍັງບໍ່ໄດ້ຮູ້ຫຍັງ ເພາະວ່າກຳລັງປະແຕ່ຜົວທາງພຸ້ນມາເດ້. ມັນເປັນລູກເນາະ. ແມ່ນ ຄັນແມ່ນຊິຫ້າມເພິ່ນຫຼາຍກໍເພິ່ນກໍຊິຮ້າຍ ກໍເຮົາຄິດຢ້ານແລ້ວແບບເພິ່ນຊິຕີເຮົາບໍ່ ຫຼືວ່າເພິ່ນແນວໃດ ມີກໍວ່າ ບໍ່ແມ່ນວ່າບໍ່ເຄີຍຫ້າມ. ມີຫຍັງກໍໃຫ້ເວົ້າອອກມາແບບຕົງໆ ສົມມຸດວ່າເຈົ້າເວົ້າອອກມາແບບໃດແບບໜຶ່ງຜິດປຶບ ບັດອ້າຍຂຶ້ນໄປຫາພໍ່ເຈົ້ານີ້ ພໍ່ເຈົ້າເວົ້າໄປອີກແບບໜຶ່ງນີ້ ມັນຊິເປັນຜົນກະທົບຕໍ່ເຈົ້າໄດ໋. ແມ່ນ ອັນນີ້ເຄີຍຫ້າມ ໃນເລື່ອງ ອັນນີ້ຟັງອ້າຍເວົ້າໃຫ້ມັນຈົບກ່ອນ ໃນເລື່ອງອັນເຈົ້າກັບອ້າຍເຈົ້ານີ້ ມັນມີຕັ້ງ ຜິດກັນ. ແມ່ນໆ ຜິດກັນ ເພິ່ນຮ້າຍກັນ ແລ້ວກະລວມໄປຮອດພໍ່ຮອດອີ່ຫຍັງ ແລ້ວກະຜິດກັນ ແລ້ວກະເລີຍຍ້າຍໄປຢູ່ບ້ານໂນນສັນ ຕອນນັ້ນກະ ມັນຜິດກັນກັບອ້າຍເຈົ້ານຳ ກັບເຈົ້ານຳ ຜິດກັນກັບອ້າຍ ຫາກອັນນີ້ກໍບໍ່ແມ່ນ FC ນີ້ເພິ່ນເບິ່ງເບິດຕັ້ງແຕ່ແລກໆແລ້ວ ເພິ່ນເບິ່ງຕັ້ງແຕ່ເຂົານາງຕຸກນາງຕິກຍັງບໍ່ໄດ້ນຸ່ງສົ້ງ ເພິ່ນເບິ່ງ ແມ່ນ ຈົນເທົ່າປັດຈຸບັນນີ້. ອັນນີ້ກໍເພິ່ນຄົ້ນຄລິບເກົ່າ ແລ້ວເພິ່ນກໍໄລ່ອອກມາໃຫ້ເບິ່ງຄລິບເກົ່າ ເພິ່ນສົ່ງອອກມາໃຫ້ເບິ່ງ ຊຸມເຮົາກໍໄລ່ເບິ່ງ ຊຸມເຮົາກໍສຶກສາເບິ່ງແຫຼະ ມັນມີຜົນເສຍຫຼາຍຢ່າງໃນຄຳຕອບຄຳຖາມ ແຕ່ເຮົາບໍ່ຢາກໃຫ້ອັນເວົ້າຫຍັງໄປຫຼາຍຄຳ ສິ່ງໃດທີ່ວ່າເຮົາບໍ່ສົມຄວນເວົ້າ ແມ່ນຢູ່ ຊົ່ວກໍເພາະເຮົາ ດີກໍເພາະເຮົາແຫຼະ ໃຫ້ຄິດຄັກໆກ່ອນເຮົາຊິເວົ້າຫຍັງກັບພໍ່ກັບຫຍັງເດີ ໃຫ້ຊິພໍບອກເຈົ້າ ຄຳວ່ານັ້ນກະ ແມ່ນ ນີ້ກະ ໃຫ້ຢຸດ ບໍ່ຢາກໃຫ້ເລື່ອງມັນເກີດດຣາມາຂຶ້ນມາຫຼາຍເນາະ ເວົ້າດີ ແມ່ນ ກໍຄື ທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ກະ ຄືແມ່ນາງລາວເວົ້າຫັ້ນແຫຼະ ເອົາ ເປັນຫຍັງຄືບໍ່ຫ້າມພໍ່ ແມ່ນວ່ານ້ອງແຕບໍ່ເຊັນ ກໍຄືວ່າບໍ່ໄດ້ຂາຍເນາະ. ອັນນີ້ກໍເຄີຍຫ້າມແລ້ວ ກໍຄືແບບ ຄືແມ່ນາງເຄີຍຫ້າມຫັ້ນແຫຼະ ຢູ່ພຸ້ນລາວກໍຊວນຂາຍຫຼາຍເທື່ອແລ້ວ ບໍ່ຂາຍ ເອົາໄວ້ໃຫ້ນ້ອງ ມີກໍວ່າ ບໍ່ຂາຍ ເອົາໄວ້ໃຫ້ນ້ອງ ບາດແລ້ວລາວພັດບໍ່ຮູ້ວ່າ ລາວໄປຈ່າວຂາຍໃຫ້ໃຜ ຈັ່ງຊັ້ນຈັ່ງຊີ້ ເຮົາບໍ່ຮູ້ ບໍ່ຮູ້ເລີຍ. ອັນນີ້ມີກໍ ມີມື້ນະໄປຢູ່ຫຼັກ 35 ລາວໂທມາວ່າມີວຽກຊິເວົ້ານຳລາວວ່າ ກໍເລີຍລົງມາ ແລ້ວກໍລາວວ່າຊິຂາຍດິນ ເອົາ ເຈົ້າຊິຂາຍເຮັດຫຍັງ ຄືບໍ່ຈົ່ງໄວ້ໃຫ້ລູກ ເຮົານະ ເຮົາບໍ່ເອົາກໍໄດ້ ເຮົາກໍຍອມຮັບວ່າເຮົາເວົ້ານີ້ ເຮົາບໍ່ເອົາກໍໄດ້ ດິນນີ້ນະ ເຮົາຊິເອົາໄວ້ໃຫ້ນ້ອງ ບໍ່ ກູຊິຂາຍ ກູຊິໄປຈາກບັກໂອຍ ລາວເວົ້າແນວນີ້ ລາວເວົ້າແນວນີ້ອີ່ຫຼີ. ຊ່ວງນັ້ນເວົ້າຕົງໆເລີຍ ຊ່ວງນັ້ນນະ ອ້າຍນະຖືກຈັບ ແມ່ນ ເຂົາເອົາໄປຂັງຢູ່ຄຸກຕອນນັ້ນ ສະເໜີມາຫຼາຍແລ້ວ ໂຕນີ້ສະເໜີອອກຄລິບຫຼາຍແລ້ວ ທາງວ່າ ລາວຖືກຈັບອອກໄປແຕ່ຄຸກ ພໍ່ເຈົ້າກໍເວົ້າ ລາວນະຖືກຈັບ ອັນນີ້ກໍຖາມຢູ່ ເອົ້າ ບັດມັນຖືກຈັບແລ້ວ ເງິນເດ້ຊິຝາກໄວ້ນຳໃຜ? ກະເງິນນັ້ນກະຍັງເຫຼືອ 3000 ແລ້ວກໍເອົາໄປຊື້ເຄື່ອງອີ່ຫຍັງກໍໄປຝາກໃຫ້ມັນ ແຕ່ບໍ່ຮູ້ວ່າມັນໄດ້ຫຼືມັນບໍ່ໄດ້ ອັນນີ້ກໍ ຕ້ອງໄດ້ແຫຼະເນາະ ຄັນຝາກ ແລ້ວກໍໄວ້ໃຫ້ອັນຜູ້ອັນນີ້ໄປໄຖ່ລາວອອກບໍ່? ເຈົ້າຮູ້ຢູ່ບໍ່? ແລ້ວກໍເງິນນະເອົາໄວ້ນຳແມ່ນາງ ໄວ້ນຳຂ້ອຍ 2000 ແລ້ວບາດນີ້ແຫຼະ ຖ້ານ້ອງກະແຕບໍ່ຢູ່ ເອົາໄວ້ນຳຂ້ອຍ 2000 ແລ້ວບາດນີ້ຫຼັງຈາກເຫິງເຕີບແລ້ວ ມີທາງລຸງມືດລາວມາເອົານຳຂ້ອຍ ແລ້ວລາວຊິໄປເຄຍໄປໄຖ່ໝໍໂອຍອອກມາ. ກ່ອນເຈົ້າ ອັນນັ້ນກໍເຈົ້າກໍໂທມາຖາມເຮົາ ແມ່ນບໍ່? ວ່າຍັງເຫຼືອ 2000 ໝໍນີ້ວ່າບໍ່ຮູ້ ບາດນີ້ວ່າ ແມ່ນ ບໍ່ຮູ້ ເພາະວ່າເພິ່ນບໍ່ໄດ້ຢູ່ເດ້ເນາະ ເພິ່ນກໍບໍ່ຮູ້ຢູ່ແລ້ວ ແມ່ນ ເພາະວ່າຮູ້ແຕ່ນ້ອງກະແຕກັບພໍ່ເພິ່ນ ແລະກັບສາວນາງຮູ້ ເພາະວ່າເພິ່ນຝາກໄວ້ເດ້ ເງິນໂຕນີ້ຫາ ກໍຄືແມ່ນາງເວົ້າແຫຼະ ຊິຂາຍໄປເຮັດຫຍັງ ລາວພັດອ້າງວ່າຊິຂາຍໄປເຮັດບຸນນຳເມຍ ຖາມຂ້ອຍຈະເອົາໄປ ຖາມກະ ກະບໍ່ໄດ້ອັນນັ້ນ ເລື່ອງເບົາຕຽງນີ້ກະ ກະຂໍໂທດຂໍອະໄພນຳ FC ເນາະ ຂ້ອຍກະບໍ່ໄດ້ຖາມແທ້ ເພາະວ່າຂ້ອຍຄິດວ່າເຂົານ້ອງກະແຕໂທເຄຍກັນແລ້ວ ຂ້ອຍກະບໍ່ໄດ້ລົງຖາມອີ່ຫຼີ ແຕ່ເອົາເພິ່ນນະໄປຖາມຢູ່ເຮືອນຜູ້ໃຫຍ່ບ້ານວ່າຂາຍໄປເພື່ອເຫດຜົນຫຍັງ ອັນນີ້ຫັ້ນໃດ ກະເຫດຜົນຄືວ່າຢາກເຮັດບຸນ ເອົ້າ ເຮັດບຸນຄືບໍ່ພາກັນຫາເອົາ ເພິ່ນກະຍັງບອກຢູ່ ມັນແມ່ນບໍ່ເຫດຜົນອັນນີ້ ຊຸມເຈົ້າຂາຍແລ້ວຊິໄປຢູ່ໃສ ເພິ່ນກະຍັງເຄີຍຖາມຢູ່ ຜູ້ໃຫຍ່ບ້ານຫັ້ນ ແຕ່ແນວໃດເພິ່ນກະຢືນຢັນຊິຂາຍ ນ້ອງຂ້ອຍກະເລີຍຄິດວ່າ ມັນຢູ່ຕິດກັນ ບ່າວວຽງ ແລ້ວກະເລີຍຊື້ອອກມາ ເພາະວ່າ ກະແມ່ນຢູ່ ເພິ່ນຈົ່ງທາງໄວ້ນີ້ ແດນຫັ້ນບໍ່ໄດ້ຮອດພີ້ເດີ ແດນຕຶກຂ້າກົກໝາກສີດາຫັ້ນ ຕຶກຫັ້ນໄປຫັ້ນໃດ ດິນຫັ້ນໂຕນີ້ລະ ເພິ່ນຈົ່ງທາງໃສ່ທາງໂຕນີ້ ເຈົ້າຂອງດິນທີ່ຊື້ແຕ່ກີ້ຫັ້ນ ໂດຍ ມັນບໍ່ໄດ້ກວ້າງວ່າຮອດພີ້ໃດ ເຫັນບໍ່ ຂ້ອຍຈັ່ງເຮັດຮົ້ວຢູ່ພີ້ຫັ້ນ ໂຕນັ້ນມັນເປັນ ອັນນີ້ເປັນທາງເຂົາເນາະ ແມ່ນ ມັນເປັນທາງເຂົ້າໃສ່ເຮືອນຫຼັງນີ້ ໂອ້ ຂ້ອຍເຂົ້າໃຈແລ້ວ ເຂົ້າໃຈແລ້ວບາດນີ້ ບໍ່ແມ່ນວ່າຊິຄຸງ ຄຸງຮອດເຮືອນເອື້ອຍນາງ ບໍ່ແມ່ນ ດິນບໍ່ມີຊື່ຕາຈ້ອຍ ບໍ່ ນີ້ຍັງເຮົາ ດິນຫັ້ນບໍ່ມີຊື່ຕາຈ້ອຍ ຜິດເດ້ນີ້ ເຮົາວ່າ ຊື່ນ້ອງແຕກໍບໍ່ໄດ້ມີບໍ່? ຊື່ນ້ອງກະແຕ ຊື່ລູກນີ້ມີບໍ່? ມີໃຊ່ບໍ່? ຄືບໍ່ມີບໍ່? ເພາະວ່າຕອນເພິ່ນຊື້ດິນເຮັດເຮືອນ ນ້ອງບໍ່ໄດ້ຢູ່ນຳເພິ່ນ ຢ້ານບໍ່ມີດອກເນາະ ມີແຕ່ຊື່ແມ່ຜູ້ດຽວ ມີແຕ່ຊື່ແມ່ຜູ້ດຽວ ຕອນນັ້ນເທົ່າໃດ 15 ປີໜຶ່ງ ມີແຕ່ຊື່ຍາຍແຕ໋ວ 15 16 ໃນອັນນັ້ນຫັ້ນ ໃນໃບຂອບທອງອັນນັ້ນຫັ້ນ ເພາະວ່າເພິ່ນຊື້ໃຫ້ ບ່າວຕຽງຊື້ໃຫ້ແຫຼະ ເພິ່ນເຮັດໃບຂອບທອງເລີຍໄດ໋ ໂດຍ ດິນຕອນນັ້ນຫາ ບໍ່ແມ່ນຊິຄືດິນຂ້ອຍນີ້ຊື້ ມີແຕ່ໃບຊື້ຂາຍແຫຼະ ຫາກກັບມາເຮັດປີເມື່ອກີ້ນີ້ ຂອງຂ້ອຍຫາ ຖືກຊ່ວງຈັງຫວະເພິ່ນມາເຮັດໂຕນີ້ເນາະ ແມ່ນ ພໍດີຖືກເລີຍ ແລ້ວແບບຊື້ແລ້ວ ແລ້ວເຮັດເລີຍ ກະຖືວ່າແບບຊີ້ແຫຼະເນາະ FC ກະແລ້ວແຕ່ໃຫ້ເບິ່ງຄລິບຈົບ ພໍ່ແມ່ພີ່ນ້ອງ ມີແຕ່ວ່າບໍ່ໃຫ້ດ່າ ແລ້ວກໍພາດພິງເຖິງເອື້ອຍນາງກັບນ້ອງເພິ່ນ ເພາະວ່າມັນເປັນສິດຂອງເພິ່ນ ເພິ່ນຊື້ໂດຍເງິນຫາມາໂດຍສຸດຈະລິດ ແລ້ວກະເພິ່ນຊື້ຂາດຕົວ ມີການລົງລາຍລັກອັກສອນຈາກການຈັດຕັ້ງເນາະ ແມ່ນ ດ້ວຍນ້ຳຜັກນ້ຳແດງເພິ່ນເນາະ ແມ່ນ ເພາະວ່າເງິນເພິ່ນ ແຕ່ເຮົາມັນກະບໍ່ມີສິດຫຍັງ ກະຄືວ່າແຫຼະ ບ່າວວຽງເອີຍ ແມ່ນ ເພິ່ນສັ່ງຫ້າມບໍ່ໃຫ້ຖ່າຍ ເຮົາກະຊິໄດ້ບອກ ກະຄືແບບຊີ້ແຫຼະ ກໍຄືເຮົາເປີດຄລິບສຽງ ໃຫ້ເຮົາເວົ້າວ່າ FC ເພິ່ນມາດ່າເຮົາເນາະ. ນັ້ນແຫຼະ ຄັນເຮົາເວົ້າເພິ່ນກໍມາດ່າ ອັນນັ້ນ ກະເຮົາກໍບໍ່ຈັກຄວາມຊິໃຫ້ຄຳຕອບແຫຼະ ເຮົາກໍວ່າເຮົາກໍໃຈດີເຕີບໜຶ່ງ ບ່າວໂອເອີຍ ເພາະວ່າໃຫ້ນ້ອງເພິ່ນໄດ້ນອນ ເພາະວ່າແຕ່ຄາວເຈົ້າຍັງບໍ່ໄດ້ມາຊ່ອຍນ້ອງກະແຕ ບໍ່ໄດ້ຢູ່ນີ້ ແມ່ນລະວະ ໝໍໂອຍກໍໄດ້ນອນຢູ່ນີ້ປະຈຳ. ຄັນຄືແບບບາງຄົນຖືກ ກໍຖືວ່າເຂົາຕັດຈົບ ບໍ່ໃຫ້ເຈົ້ານອນແລ້ວ ແມ່ນ ສິດຂອງເຂົາ ກໍຕ້ອງເຂົ້າໃຈແບບຊີ້. ເວົ້າຄວາມຊື່ ສົມມຸດວ່າເປັນເຮົາເຈົ້າຂ້ອຍນີ້ ຊິເຮັດໄດ້ບໍ່ເນາະ ບ່າວວຽງ? ແມ່ນ. ເພາະວ່າມັນຍັງຍາກຢູ່ໃດ໋ ເພາະວ່າເປັນຫຍັງຈະວ່າຈັ່ງຊັ້ນ ອັນໃນມຸມມອງຂອງບ້ານນີ້ນະ ເວົ້າເບິດບ້ານນີ້ແຫຼະ ໂດຍ ໂດຍ ມຸມມອງນີ້ກໍຄືເບິ່ງນ້ອງໂອ້ຍນີ້ ລາວກໍຄ່ອນຂ້າງຈະເປັນຄົນກະລັອກກະແລັກໜ້ອຍໜຶ່ງ. ແມ່ນ. ວ່າຊັ້ນຊະ ເວົ້າຄວາມຊື່ເນາະ ກໍມັນໜ້ອຍຄົນນັກທີ່ຊິໄວ້ໃຈ ຢູ່ນະ. ແມ່ນ ເວົ້າງ່າຍໆຊະ ຈັກໜ້ອຍມັນຈູດເຮືອນຈູດຊານຂຶ້ນໄປທົ່ວທີບທົ່ວແດນແຫຼະ ບາງຄົນ. ຂ້ອຍກໍຍັງຄິດອັນນັ້ນຢູ່ໃດ໋ ຄິດຍັງຍ້ອງເອື້ອຍນາງຢູ່ ບ່ອນວ່າລາວກ້າໃຫ້ນອນບ່ອນນີ້ ທັງທີ່ລາວນະມີລູກສາວສອງຄົນ ມີແຕ່ຜູ້ຍິງ ມີແຕ່ຜູ້ຍິງເບິດຢູ່ເຮືອນນີ້ເນາະ. ຂ້ອຍກໍເຄີຍເວົ້າກັບຜູ້ໃຫຍ່ຢູ່ຕົວນີ້ວ່າ ລາວດີສ່ຳໃດແລ້ວ ລາວນອນ ຄັນເປັນເຮົາເຈົ້າຂ້ອຍຊິກ້າໃຫ້ນອນບໍ່ ຜູ້ຊາຍເຕັມຕົວແລ້ວ ຊິໃຫ້ນອນໂດຍທີ່ຢູ່ຮົ້ວດຽວກັນ ວ່າຊັ້ນຊະ ທັງທີ່ມີລູກສາວສອງຄົນ. ອັນນີ້ເດີ ມຸມມອງຂອງເອື້ອຍ ແຕ່ຄວາມຄິດຂອງເອື້ອຍ ເອື້ອຍບໍ່ເຄີຍຄິດແບບນັ້ນນ້ອງເອີຍ. ນີ້ເນາະ ພໍ່ແມ່ພີ່ນ້ອງ ເລື່ອງແບບອັນທີ່ວ່າອັນດິນ ອັນນະ ດິນຂອງບ່າວໂອລາວ ທີ່ວ່າຄຳຖາມ ສາວນາງຖາມ ເປັນຫຍັງຈັ່ງບໍ່ມາຊື້ດິນນີ້ໝູ່ເກົ່າ ກໍຖືວ່າທາງຜູ້ໃຫຍ່ເພິ່ນ ສາວນາງກໍໄດ້ຄຸຍທາງເອື້ອຍເພິ່ນ ພໍ່ແມ່ພີ່ນ້ອງ ໄດ້ຄຸຍແລ້ວທາງເອື້ອຍເພິ່ນຮຽບຮ້ອຍ ເພາະວ່າເພິ່ນເວົ້າວ່າເພິ່ນຊື້ແນວນີ້ມັນຖີ່ມັນຮອມ ແລະເພິ່ນໃຫ້ໄປຊື້ຢູ່ພຸ້ນ ເພາະວ່າຊື້ດິນບ່າວໂອເອງ ກະຄືວ່າແບບຜູ້ໃຫຍ່ເພິ່ນໂຈມຕີບ່າວໂອລິ ກະບໍ່ແມ່ນ ພໍ່ແມ່ພີ່ນ້ອງ ເພາະວ່າມັນຂຶ້ນນຳເຈົ້າຂອງເງິນເດີ ອັນນີ້ຕ້ອງເຂົ້າໃຈເດີ FC ເນາະ ເພາະວ່າ FC ຊ່ອງອື່ນຫັ້ນນະ ແບບຢາກມາຄອມເມັນເວົ້າຈັ່ງຊັ້ນຈັ່ງຊີ້ ຕ້ອງເຂົ້າໃຈສາວນາງ ສາວນາງອະທິບາຍໃຫ້ຟັງ. ເບິ່ງຄລິບໃຫ້ຈົບແດ່ ເບິ່ງຄລິບໃຫ້ຈົບ ຢ່າໄປອ່ານແຕ່ຫົວຂໍ້ ແລ້ວກະແບບຄອມເມັນໂລດ ພໍ່ແມ່ພີ່ນ້ອງ ແຕ່ບໍ່ວ່າໃນຊ່ອງສາວນາງ ຫຼືຊ່ອງອື່ນໆ ຕ້ອງເບິ່ງໃຫ້ມັນຈົບ ຈົບເຈືອ ພໍ່ແມ່ພີ່ນ້ອງເນາະ. ສາວນາງກໍອະທິບາຍໃຫ້ຟັງເບິດແລ້ວ ເພາະວ່າກໍໂທຄຸຍທາງເອື້ອຍເພິ່ນ ເພິ່ນກະມາໃຫ້ບ່າວໂອເພິ່ນມາເບິ່ງແລ້ວ ດິນນີ້ມັນຮອມໂພດ ມັນບໍ່ພໍຢູ່ ແລ້ວເພິ່ນກໍເລີຍໃຫ້ໄປຊື້ຢູ່ພຸ້ນ ໃຫ້ຊື້ດິນບ່າວໂອລິ ເພາະວ່າມັນກວ້າງແດ່ ພໍ່ແມ່ພີ່ນ້ອງ. ເອົາ ຊັ້ນສຳລັບຄລິບນີ້ ສາວນາງກໍຊິຈົບໄວ້ສ່ຳນີ້ເນາະ. ເລື່ອງນີ້ກໍຖືວ່າໃຫ້ມັນຈົບໄປເລີຍ ພໍ່ແມ່ພີ່ນ້ອງ ຈົບໃນມື້ນີ້ ໃນຄລິບນີ້ ກໍຊິບໍ່ເວົ້າຂຶ້ນມາອີກ. ສາວນາງກໍໄດ້ ເອົາ ຕົວໃດເວົ້າຜິດກໍຂໍໂທດຂໍອະໄພທາງ FC ສາວນາງ ກໍທຸກໆຄົນເນາະ ເພາະວ່າຊ່ອງໃດກໍໄດ້ ຄັນວ່າສາວນາງເວົ້າຜິດ ຜິດພາດກໍໄດ້ ຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ກໍສະບາຍດີ.